ນັ້ນແຫຼະ ເປີດສອງເທື່ອຍັງຈຳບໍ່ໄດ້ຢູ່. ຫຶ? ແຕ່ວ່າຈຳບໍ່ໄດ້ອີກ. ສະຕາດງ່າຍແນ່ເນາະ. ຍ່າງມານຳດີກວ່ານີ້. ໂອ້ຍ ເມື່ອຍແຂ້ງເມື່ອຍຂາແທ້ບໍ່? ເມື່ອຍເດ. ໂອ້ຍເນາະ ຊາດແຫຼະນີ້. ໂອ້ ໜໍ່ໄມ້ຂ້ອຍ ຫົກ ໂທລະສັບໜຶ່ງເຄື່ອງເນາະ. ນ້ອງສອນບໍ່? ຮະ? ນ້ອງສອນ. ຈັ່ງຫວາ ໜຸ່ມໂສດ ໜຸ່ມໂສດເນາະ. ມີຈັກຄົນສະໜຸ່ມໂສດ? ໂອ້ຍ ໂອ້ຍ ແຈ່ວໝາກນີ້ມານີ້ ຫຍ້ຳຄາກົກໂລດເດ້ນີ້. ກົກນັ້ນອອກດອກ ກົກນີ້ກໍອອກດອກ ເປັນໝາກເລີຍ. ຊ້ຳຊິກິນ ຊ້ຳຊິຂາຍ ໝາກລະ 500,000. ໂອ້ຍ ພີ່ນ້ອງເອີຍ ໝາກມ່ວງ ຈັກແມ່ນພັນຫຍັງອັນນີ້ເນາະ? ພັນສາມລະດູນະເນາະ. ກິນມີເບິດປີ ເບິດຈັກເທື່ອ. ໃສ? ຕົວນີ້ເດັດຍອດບັດລົກເຮີ້ຍ ເບິ່ງແດ່. ເອົາ ຊ່າງວ່າແທ້ ເດັດຍອດບັດລົກ ມັນບໍ່ຫຼົ່ນບໍ່? ມີສ່ວນແຫຼະເນາະ. ເອີ ສູດ ຈັກສູດແລ້ວບັດນີ້ ສູດມ່ວງລົກ. ເດັດຍອດແລ້ວລົກຊັ້ນບໍ່? ນີ້ຖືກເດັດຍອດໄດ້ນີ້ນະ. ບໍ່ແມ່ນມັນທັນໄດ້ຫຼົ່ນອອກບໍ່ຈັກ ບໍ່ ເນາະ. ເອົາ ພີ່ນ້ອງເນາະ ເປີດພາບເປີດກ້ອງມາພົບເຈີກັນຄ່ອຍຄ່ຳລົງແລງຢູ່ໜ້າບ້ານເຮືອນຊານເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ຕົກມາຊ່ວງຄ່ອຍຄ່ຳລົງແລງກໍມອງຊ້າຍມອງຂວາພີ່ນ້ອງເອີຍ. ຮູ້ສຶກວ່າໜ້າເດີ່ນເຮືອນຊານມັນຄືວ່າຮົກອັນນີ້ເນາະ ມີແຕ່ຫຍ້າ. ເອົາ ຊິຂໍຈັດອີກສັກລອບກ່ອນ ເຕີຍໂສກຈັກບາດກ່ອນ ຈັ່ງຊິຢາ ເພາະມັນຍັງເບັນຢູ່ພີ່ນ້ອງເອີຍເນາະ. ຕັດອ້ອມນີ້ແຫຼະ ເພາະວ່າມື້ອື່ນນີ້ກະຈະໄດ້ນິມົນທາງຍາເນາະ ທາງຍາຄູ ຢູ່ບ້ານນີ້ຊິມີຢູ່ສີ່ບໍ່ພີ່ນ້ອງ ຫຼືວ່າຫ້າ ແລ້ວກະທາງອີກບ້ານກົກປະຫວາຍມາສົມທົບນຳກັນເນາະ ເພາະວ່າຊິນິມົນເພິ່ນມາສັນພັດຕາຫານ ຫຼືວ່າມາສັນເພນຢູ່ບ້ານນີ້ແຫຼະພີ່ນ້ອງເນາະ. ມື້ອື່ນທຳບຸນບ້ານເນາະ ປີໜຶ່ງມີເທື່ອໜຶ່ງພີ່ນ້ອງເອີຍ ບໍ່ເຊີງຈະນິມົນພະມາສັນເຂົ້າເພນທຸກໆປີເນາະພີ່ນ້ອງເນາະ. ກໍເລີຍຈະເຄຍສະຖານທີ່ໃຫ້ມັນອັນນີ້ແດ່ຈັກໜ້ອຍເນາະ ມັນຮົກມັນເຮື້ອພີ່ນ້ອງເອີຍ. ເອົາ ແລ້ວກະມີຂ່າວດີນຳເດີພີ່ນ້ອງເດີເນາະ ສຳລັບທາງພີ່ນ້ອງເຂດທີ່ພີ່ນ້ອງ FC ເຮົາຕິດຕາມຮັບຊົມເນາະພີ່ນ້ອງເນາະ. ດຽວລຸ້ນນຳກັນເນາະພີ່ນ້ອງເນາະ. ດຽວບໍ່ຊຽງໄປເບິ່ງຈັກກ່ອນ ນ້ຳມັນມີຢູ່ບໍ່? ຮະ ຢູ່ໃນຫັ້ນເບິດແລ້ວບໍ່? ບໍ່ຮູ້ ຢ້ານເບິດແລ້ວຢູ່ຫັ້ນເນາະ. ເບິ່ງກ່ອນໄປ ຕ້ອງຢ້ານວ່າມັນແຫ້ງເດ້ ທົດສອບເບິ່ງກ່ອນ. ໂອ້ຍ ຄືວ່າຫາກະຕັດກິນຫຍັງຄືຮົກໄວ້ແທ້ເນາະ. ຖັງຂະຫຍະໂຕນີ້ລະຈົມອອກໄປໜ້າບ້ານພຸ້ນເລີຍໂຕນີ້. ເອີ ໃສ ຮະ ມີຢູ່ບໍ່? ເບິ່ງດິ ເບິ່ງດິ ປຶ້ມ ໂອ້ຍ ແຫ້ງກຸນ ບົກແລ້ວນະ ນະ ບໍ່ມີຫຍັງເລີຍ. ມີຢູ່ບໍ່? ມາໃຫ້ແດ່ໄປ ເຄິ່ງແກ້ວເດີ ເຕີມນ້ຳມັນໃສ່ກ່ອນ. ຮະ ຈະໄດ້ຕັດຕົວນີ້ແລ້ວພີ່ນ້ອງ. ຮະ ເອົາ ໄດ້ຢູ່ບໍ່? ໃສ່ເບິດຫັ້ນແຫຼະ ມັນ ຄືວ່າຕອນຕັດຕອນນັ້ນກະຍັງເຫຼືອບໍ່ໄດ້ຫຼາຍເດ້. ອັນນີ້ຈັກຕັດຫຍ້າກະບໍ່ແມ່ນຂອງເຮົາດອກພີ່ນ້ອງເອີຍ ຂອງທາງລຸງເຮີມ ຢືມຂອງລາວມາໃຊ້ໂລດ ບໍ່ໄດ້ເມືອຄືນເລີຍ ໃຊ້ຕໍ່ເລີຍບາດ. ໂອ້ ບໍ່ໃຊ່ແລ້ວ ເມືອຢູ່ເດ. ຫຶ? ຍ່າງເຕະໄປເຕະມາຢູ່. ຕັດແລ້ວກ່ອນຈັ່ງເອົາເມືອກໍໄດ້. ເອົາ ລາວຢາກໃສ່ແລ້ວລົງມາເອົາ. ມັນສ່ວນຫຼາຍເຂົາເຈົ້າຊື້ມາ ມາຕັດເຂົ້າເດ້. ວັນນີ້ບໍ່ໄດ້ຕັດເຂົ້າ ເບິດຍາມເລີຍ ເບິດຍາມຕັດເຂົ້າລະ. ນີ້ຄືຫຍັງ? ຮະ? ນີ້ນະ. ເອົ້າ ບໍ່ກອງນ້ຳມັນເບາະ? ເບິ່ງຂີດມັນແລ້ວ. ເອົາ ລອງເບິ່ງກ່ອນນະ. ກວດຈັກບາດກ່ອນ ຍາມຄ່ຳຍາມແລງເພື່ອນ. ອັນ ປ້າບໍ່ເຫຼືອຈະເຮັດໃຫ້ເດີ. ຕັດໄດ້ບໍ່? ບໍ່ຕັດໄດ້ບໍ່? ອໍ ຕັດໜ້ອຍຂ້ອຍຈະຫຼັບໂພດ. ບໍ່ ມັນຕາຍອັນນັ້ນນະ. ຮາກມັນເປື່ອຍເລີຍ ມັນເຖົ້າ ມັນແກ່ເລີຍເນາະ. ເອົາ ດຽວລອງເບິ່ງອັນນີ້ກ່ອນພີ່ນ້ອງເອີຍ ຈັກຢູ່ໃດອັນນີ້ ໝ່ອງໃດໝ່ອງເປີດມັນນະ. ຫຶ? ນັ້ນແຫຼະ ເປີດສອງເທື່ອຍັງຈຳບໍ່ໄດ້ຢູ່. ຫຶ? ແຕ່ວ່າຈຳບໍ່ໄດ້ອີກ. ສະຕາດງ່າຍເລີຍເນາະ. ຮະ? ສະຕາດງ່າຍຢູ່. ເອີຍ ຕ່ຳແລ້ວເອີຍ. ສ່ຽວໃຫ້ພີ່ນ້ອງ ຢ້ານຫຼຸດ. ບໍ່ຫຼຸດບໍ່? ເປັນຫຍັງດອກ ມັນຂີ້ໝ້ຽງແດ່ບໍ່ດີກວ່າ ມັນຊິເຂົ້າບໍ່ ແຄ່ນັ້ນແຫຼະ. ກໍບໍ່ເຂົ້າແລ້ວເນາະ ເພາະວ່າມັນບໍ່ໄດ້ໃຊ້ງານ ມັນບໍ່ໄດ້ຜົນ. ທີ່ຈິງອັນຕັດຕົວນີ້ມັນຕ້ອງໃຊ້ມີດຕົວໜຶ່ງເດ້. ບໍ່ ຕົວນີ້ກໍເຂົ້າຄັກຢູ່. ບໍ່ ຢ້ານມັນໝຸນເດ້. ນີ້ກໍໄດ້ຢູ່ ອັນນີ້ກໍເນາະ. ໂອ້ຍ ໄດ້ເບິດແລ້ວເນາະ. ໄປ ໃສ່ພີ່ນ້ອງໄປເບິ່ງແລ້ວ ຄືຊິມີວຽກອັນນີ້ຢູ່. ເອົາອັນນີ້ຍ້າຍມານີ້ກ່ອນ. ຊິໄດ້ຍ້າຍໄປໜ້າບ້ານພຸ້ນລະ. ໄວ້ໝ່ອງໃດໜ້າບ້ານນະ? ແລ້ວໝ່ອງຫຼັກໄຟຟ້າຂ້າງນອກພຸ້ນລະ. ເຕັມນຳໄປຈຸດ ຕັ້ງໄວ້ນີ້ກ່ອນ. ອັນນີ້ກໍໜ້າຈະໃຫ້ເພິ່ນໂປະໃສ່ນຳກັນກັບປູນແລ້ວເນາະ ບໍ່ ຈະໄດ້ແຂງ. ໃສ? ໂອ້ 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 ຊິເອົາໄວ້ເຮັດວາງແທ້ງນ້ຳຢູ່. ວ່າ ສາມີ ສະດອກວ່າ ສາມີເດ້. ຍ່າງມານຳດີກວ່ານີ້. ໂອ້ຍ ເມື່ອຍແຂ້ງເມື່ອຍຂາແທ້ບໍ່? ເມື່ອຍເດ້. ໂອ້ຍເນາະ ຊະແຫຼະນີ້. ໂອ້ ໜໍ່ໄມ້ຂ້ອຍເອີຍ ສຸກແສນສະບາຍແລ້ວ. ນີ້ ໜໍ່ໄມ້ປົ່ງໄດ້ເຮີ້ຍໜໍ່ໜຶ່ງ. ສົນນຳຂ້ອຍພີ້ ສົນຊ່າງນຳໜໍ່ໄມ້. ບໍ່ສົນໃຈ ສົນໃຈແນວຢາກນີ້. ຊະ ເມຍເອີຍ. ໂອ້ ເນາະ ບໍ່ໄດ້ຄ່ອຍຫົດນ້ຳດອກ. ແຊ່ນະ ນີ້ ມາພາມາທາງເອົາອີກຈັກໜ້ອຍ ມັນແປນ ສາຍຢາງນີ້. ຖົງເງິນວ່າເຮັດຫຍັງຖົງເງິນວ່າ ຊິຕັດໄປແນວໃດ? ຫຶ? ໄດ້ແຕ່ພຸ້ນລະ ມາພີ້ລະ ອ້ອມພຸ້ນລະ. ເບິ່ງເດີເດັກຫຼາຈັກຫັ້ນນະ. ຮະ? ເອີ ໃຊ່ເນາະ ຕີນລົດນັ້ນແຫຼະ. ມາເອົາຕີນລົດມາໄວ້ພີ້ກ່ອນຈັກໜ້ອຍ. ໂອ້ ມອງໄປທາງນັ້ນກໍງານພີ່ນ້ອງເອີຍ. ມື້ແລງນີ້ວ່າແລ້ວນີ້ ເຕັ້ນລຳວົງແລ້ວນີ້. ເຕັ້ນຢູ່ບໍ່? ນອນບໍ່ຫຼັບແລ້ວຂ້ອຍ. ຂ້ອຍບໍ່ຍ້ອນນຳບໍ່? ຮະ? ຂ້ອຍບໍ່ຍ້ອນ ຍ້ອນແລ້ວ ມີເຫື່ອມີແຮງ. ເອີ ເຫັນວ່າ ເອີ ມີເຫື່ອມີແຮງນະ ຍ້ອນບໍ່ໄດ້. ຫັ້ນ ຊື້ຫົວສີດກະດື່ມເດ້ຕິ. ຫຶ? ແມ່ໄປຊື້ເນາະ. ໂອ້ຍ ກິນຂະໜົມໝູ່ກໍຍັງຮ້ອງຫາໝູ່ເນາະ. ຂ້ອຍວ່າເອົາພ້າມາຕັດນີ້ນະ ນີ້ນະ ມັນກໍຕັດບໍ່ໄດ້ຢູ່ແລ້ວ. ງູເດ້ ລະວັງເດີ. ຫຶ? ງູແງວນອນຢູ່ຫັ້ນ ເອົາໄປຂາຍບໍ່ໄດ້ບໍ່ເຮີ້ຍ? ຕີນລົດເດ້ລະ. ເອົາໄປປາດເຮັດຮັງໝູ ຮັງໄກ່ ຮັງຫຍັງໄດ້ຢູ່. ບໍ່ ປາດເອົາເປັນປູກຜັກເນາະ. ປາດປູກຜັກກໍໄດ້ນີ້. ເອົາລຽງໄວ້ນີ້ ທຳຊິປູກ. ເຄືອຊິມັນຕ້ອງຕັດເອົານີ້ ມັນກ່ຽວ. ເຄຍກ່ອນ ມັນຈັ່ງຕັດງ່າຍ. ຫົກ ແຈໆ ນີ້ແຫຼະ ມີໃຜມານອນຢູ່ນີ້ດອກ ກະເປົາຍັງສະນີ້. ກະເປົາ ກະເປົາຂາດ ຂວດນ້ຳ ຊິວ່າຊິເກັບຂວດນ້ຳໄວ້ຂາຍຊີ້ດອກ. ຖາມເພິ່ນວ່າຊື້ບໍ່ຂວດນ້ຳ ເພິ່ນວ່າ ໂອ້ຍ ເວົ້າກະເທີນ ຢ່າຊິຊື້ບາດ ບໍ່ໄດ້ເກັບ ບໍ່ໄດ້ໂຮມເລີຍ ຂວດນ້ຳກໍໄດ້. ຂວດຢາງຂວດຫຍັງນີ້ບໍ່? ຂວດຢາງຂວດນ້ຳກິນເຮົານີ້ແຫຼະ. ຖາມແລ້ວເພິ່ນບໍ່ຊື້ ເພິ່ນບໍ່ເອົາ ເພິ່ນຫາຊື້ແຕ່ເຫຼັກກັບກະປ໋ອງ. ກະໂປະກະປ໋ອງນະເພິ່ນເອົາຢູ່ ແຕ່ຂວດນ້ຳເພິ່ນບໍ່ເອົາ. ເພື່ອຊິໄດ້ ເພິ່ນວ່າ ສີ່ຫ້າກະສອບບັກໃຫຍ່ກໍບໍ່ໄດ້ຮອດ 10,000 ເພິ່ນວ່າ. ໂອ້ ບໍ່ຄຸ້ມເນາະ ບໍ່ຄຸ້ມລາຄານ້ຳມັນເພິ່ນໄປສົ່ງ ເພິ່ນກໍເລີຍບໍ່ເອົາ. ເຂົາກໍເລີຍຖາມວ່າ ແກ້ວເອົາບໍ່ແກ້ວ? ແກ້ວເພິ່ນກໍວ່າບໍ່ເອົາອີກ ໂລລະ 500 ກະສອບຕ້ອງໄດ້ 40-50 ພັນ ເພິ່ນວ່າ. ຈັກຈັ່ງໃດ ມັນບໍ່ຄຸ້ມເພິ່ນວ່າ ໄປນ້ຳມັນໄກເດ້ ມັນບໍ່ຄຸ້ມນ້ຳມັນ. ອັນນັ້ນກໍແພຕັງ ແພຕັງເກົ່າເລີຍລະ ພໍໄດ້ປົກເຂົ້າປົກນ້ຳອີກຕໍ່ໄປ. ນີ້ແຫຼະ. ມັນເປັນພວກແພຕັງບໍ່ແດ່ນີ້ນະ? ແພຕັງຊື້ໃໝ່ ຕົວນີ້ກໍໄດ້ ຕົວດຳນີ້ ບໍ່ໄດ້ເກັບເຂົ້າໄວ້ໃນຕູ້ນັ້ນກໍ ໃຫຍ່ແທ້ໆ ໄດ້ແພຕັງໃຫຍ່. ນັ້ນນີ້ບໍ່? ເອີ ຕົວດຳຢູ່ໃນດຸ່ມເດ້ ໜາ ມັນກໍແຍງນັ້ນກໍໄດ້. ປີ້ເກັບໄວ້ຫັ້ນລະ ດຽວມື້ນີ້ລົມພັດໄປພັດມາ ແລ້ວກໍກິ້ງລົງພື້ນລົງລຸ່ມບາດ. ເພາະຊ່ວງນີ້ມັນໜ້າລົມເດ້ ຊ່ວງນີ້ນະ. ວ່າແຕ່ໃນກິ້ງເທົ່ານັ້ນ ແຂ້ງຂາຄົນກໍຫາກກໍເຂີບຂຽດເດ້. ອີກແລ້ວເນາະ. ບໍ່ຢາກຊິເບິ່ງເລີຍ ພີ່ນ້ອງນະ ແມວ ເນາະ ໄລ່ຖ້ວຍຢູ່. ເອົາຊະເນາະ ພີ່ນ້ອງເອີຍ ມີແຕ່ວ່າດຽວຜູ້ຊຽງແຈ້ງຂ່າວດີທັງພີ່ນ້ອງຮັບຮູ້ຊາບນຳກັນເດີ ພີ່ນ້ອງເດີເນາະ. ພໍດີມີທາງເອື້ອຍໃຈດີເນາະ ເພິ່ນຢູ່ອາເມລິກາ ພີ່ນ້ອງ ພ້ອມຄອບຄົວ ແຕ່ວ່າທາງເພິ່ນກໍບໍ່ໃຫ້ອອກຊື່ ປະສົງອອກນາມ ເອື້ອຍເພິ່ນຝາກເງິນມາ ຍອດສົມທົບຊື້ລົດຈັກຂອງທາງອາເຈືອງເນາະ ຈຳນວນນີ້ 3 ລ້ານກີບ ພີ່ນ້ອງເອີຍ. ເພາະວ່າງົບຊື້ລົດຈັກນີ້ ບໍ່ຊຽງວ່າຊິຖາມທີມງານກໍຄືແຈ້ງບໍ່ພໍ ຫຼືວ່າຄືຍິນທາງບ່າວບຸນບ້ານປ່າວ່າຍັງຂາດຢູ່ 3 ລ້ານນີ້ແຫຼະ ພີ່ນ້ອງ. ກໍເລີຍແຈ້ງພີ່ນ້ອງ FC ວ່າ 3 ລ້ານ ພໍດີທາງເອື້ອຍເພິ່ນກໍເລີຍຝາກມາໃຫ້ 3 ລ້ານກີບເນາະ. ໜ້າຈະພໍແລ້ວລະບັດນີ້ ພີ່ນ້ອງເນາະ. ລົດນີ້ກໍຈະເອົາຕາມລຸ້ນທີ່ຂອງທາງນ້ອງມາຍທີ່ຜ່ານມາແຫຼະ ພີ່ນ້ອງ ຈັກແບບທຳມະດາທົ່ວໄປເນາະ ປະມານ 14-15 ລ້ານ ປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ກໍຖືວ່າມີຍອດສົມທົບມາເພີ່ມເຕີມອີກຈຳນວນ 3 ລ້ານກີບເນາະ ພີ່ນ້ອງເນາະ. ເອົາ ແລ້ວກໍໜຸ່ມບ່າວໂສດເຮົານຳເດີ ພີ່ນ້ອງເດີເນາະ ໜຸ່ມບ່າວໂສດເນາະ ຈະເປັນຜູ້ໂຊກດີໂທລະສັບໜຶ່ງເຄື່ອງເນາະ. ນ້ອງສອນບໍ່? ຮະ? ນ້ອງສອນ. ຈັງຫວະ ໜຸ່ມໂສດ ໜຸ່ມໂສດເນາະ. ມີຈັກຄົນສະໜຸ່ມໂສດ? ກໍແລ້ວ ເຫັນແຕ່ວ່າສອນເທົ່ານັ້ນແຫຼະ. ມີແຕ່ນ້ອງສອນແຫຼະເນາະ. ເອີ ມີໃຜແດ່ຊະ? ມີອີກຢູ່ໃດ໋. ມີລູກບໍ່? ມີລູກຕິດບໍ່? ຮະ? ຜູ້ບ່າວລູກຕິດບໍ່ຕິ? ເອີ ບໍ່ແມ່ນບໍ່? ແມ່ນບໍ່? ເບິ່ງກ່ອນເນາະ ຄິດເບິ່ງກ່ອນ. ຂ້ອຍເວົ້າເອງ ຂ້ອຍກໍງົງເອງເດ້ນີ້. ຈະຮູ້ແມ່ນໃຜບັດ? ເອົາ ລຸ້ນນຳກັນອີກເດີ. ເອົາ ລຸ້ນອີກລະເນາະ. ເອົາຊະບໍ່ ຕິດທີມຂ້າປ້າຊະບໍ່? ເອົາ ເວົ້າໜຸ່ມໂສດຫັ້ນແຫຼະ ພີ່ນ້ອງເອີຍເນາະ. ກໍປະມານສ່ຳນີ້ແຫຼະ. ນ້ອງສອນ. ຈູດນຳກັນຍັງວ່າຢູ່ ຈັກຊິແມ່ນໃຜລະ. ຈັກ ຂ້ອຍກໍຊ່ວງນີ້ງ່າຍໆ ວຸ້ນ. ພີ່ນ້ອງຕິດຕາມ ກໍເລີຍບໍ່ຄ່ອຍນັ້ນປານໃດ ຄລິບ ແລ້ວກໍບໍ່ຊຽງໄປໃສມາໃສກໍຊິປະມານນັ້ນແຫຼະພີ່ນ້ອງເນາະ. ອັນເຈົ້າ ເຈົ້າທາຍໃຜຊິໜຸ່ມໂສດ ມີຈັກຄົນ? ຮະ? ມີຈັກຄົນຊະ? ຂ້ອຍນີ້ເດ້ໂສດ. ໂອ້ຍ ฉันจะได้ผัวใหม่แล้ว ໂສດຄົນຕໍ່ໄປ. ເຢ້ ເຢ້ ເບວ ฉันจะได้ผัวใหม่แล้ว เอ้า พ่อเธอสละโสดแล้ว แม่ก็ต้องเป็นโสด หาผัวใหม่ได้แล้ว เอ้า ดีใจด้วยจะได้ผัวใหม่เนาะ ຜົວໃໝ່ຄືເກົ່າ ຄືເກົ່າແຫຼະ. ເອົາຄືເກົ່າ. ແລ້ວສະບາຍດີປ້າລຸງກ່ອນລູກ ມາເດີ. ນີ້ແຫຼະ ເຈົ້າບໍ່ຢາກໄດ້ພໍ່ໃໝ່ບໍ່? ພໍ່ໂສດໄດ໋ ແມ່ກໍຕ້ອງໂສດຕົວະ. ໜຸ່ມໂສດໄດ໋ນີ້. ມື້ອື່ນລືມບອກຄູຊູ. ຢ່າດອກ ດຽວແຈ້ງນຳຫຼັງ. ແຈ້ງນຳຫຼັງບໍ່? ເອີ ເປັນຫຍັງດອກ. ບໍ່ໄດ້ສອບເລີຍເດ້. ໂອເຄຊະ. ຢູ່ນີ້ກໍມີງານເນາະ ບໍ່ໄດ້ພາກັນໄປຫຼິ້ນຈັກໜ້ອຍບໍ່? ຍ້ອນວ່າມັນມືດ. ໄປຫາເບິ່ງໄປລູກ ຜູ້ບ່າວແວວແຖວງານມີບໍ່? ໄປເປວໄປລອງເບິ່ງໄປ. ມີແຕ່ຄົນແກ່. ມີແຕ່ຄົນແກ່. ຄົນແກ່. ອ້າວ ອົດເລີຍຊັ້ນເນາະ. ໂອ້ ຕອນນັ້ນເນາະ ສ່ອງເບິ່ງຢູ່ ມີແຕ່ຄົນແກ່. ມີແຕ່ຄົນແກ່ບໍ່? ໂອ້ ຜູ້ບ່າວມີເລີຍບໍ່? ໄປ ພາກັນໄປຫຼິ້ນພຸ້ນເດີ ພໍຊິເຮັດວຽກເດີ ຊິຕັດຫຍ້າແລ້ວບັດນີ້. ແມ່ ຈັກເລັກຈັກນ້ອຍພີ່ນ້ອງ. ເອີ ໄປໂລດລູກ ໄປໂລດ ໃກ້ໆເລີຍ. ເອີ ຮະ? ແມ່ຢາກໄປກໍໄປ ປ້າກໍຢູ່ພຸ້ນນະ ປ້າກະ. ໃສ່ເກີບນີ້ເດີ. ເອີ ໄປ. ເອົາ ກະນັ້ນແຫຼະພີ່ນ້ອງເອີຍ ກະຂ່າວດີສອງຊັ້ນເນາະ ໜຸ່ມໂສດໜຶ່ງຄົນ ແລ້ວກະ ສາວໂສດໜຶ່ງຄົນ. ແມ່ງພຽວໂສດເດີພີ່ນ້ອງ. ເອີ ແຕ່ວ່ານີ້ແຫຼະພີ່ນ້ອງເອີຍ ລຸ້ນຈົບທາງຊຽງ ຈົບວຽກງານທາງຄອບຄົວກ່ອນ ແລ້ວກໍຈັ່ງລຸຍງານນຳກັນອີກເນາະ. ງົງເລີຍກັນ. ຮະ? ສາວໂສດບໍ່ມີຂ່າວດີບໍ່? ສາວໂສດນີ້ລຸ້ນນຳກັນອີກ ຈັກຊິແມ່ນໃຜ ແຕ່ວ່າບໍ່ມີລາງວັນ. ຈັບກ້ອງຢູ່ນີ້ ມີເຫລອ? ບໍ່ ບໍ່ມີດອກນີ້ນະ ເບິດປີອັນນີ້ນະ. ເບິດປີບໍ່ມີນຳໝູ່ ບໍ່? ບໍ່ມີໝູ່ດອກ. ດອກເຮີ້ຍ ມີຂ່າວດີນຳໝູ່ດອກນີ້ນະ. ເບິ່ງໃນຮ້ານຂ້ອຍນະ. ບໍ່ເບິ່ງແລ້ວ. ຄົນແຖວນີ້ກໍບໍ່ ຍັງວ່າບໍ່ມີຂ່າວດີບໍ່? ເອີຍເນາະ. ໄປເລາະເບິ່ງບໍ່ສັກໜ້ອຍເນາະ. ກຶກບຶງຢູ່ຕິ ກຶກບຶງ ເລີ່ມຫຼ້າລອຍເດ້. ເຄື່ອງຂອງໃນຮ້ານຄ້າກໍແປນໂຈ່ງໂປ່ງຢູ່. ໄດ້ຂາຍດີບໍ່? ເນາະ. ຂາຍດີຈົນແປນກຶກໂປ່ງບໍ່? ຂາຍດີຈົນແປນ ຈົນໄດ້ຈົກທຶນບໍ່ທັນບໍ່? ຈົກທຶນນຳບໍ່ທັນ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂອ້ຍເນາະ ເວົ້າເລື່ອງວຽກງານ. ເອົາເນາະ ຊິໄດ້ເນາະ ຮ້ານສາວໂສດລະ ປະມານນີ້ແຫຼະ ສາວໂສດລູກສອງ. ຈະວ່າຂາຍນ້ຳກິນນະ ບໍ່ຈັກ. ອັນກໍແນ່ນອນຢູ່ແລ້ວເນາະ. ບໍ່ ໂອ້ຍເນາະ. ເຈົ້າຈະເອີ້ນວ່າລ້ຽງລູກວະ ແມ່ບໍ່ກິນກໍລູກກິນ. ຂາຍນ້ຳກິນນ້ຳບໍ່ຈັກ. ແມວ ນີ້ ຈະກິນຫຍັງຈະບອກໃຫ້ພໍ່ຈ່າຍເລີຍ. ຮະ? ຂອງດູດີອາ ຢ່າຢຽບຂອງດູດີອາ. ຮະ? ຢ່າຢຽບບໍ່? ຢ່າຢຽບຂອງເຮົາ ຂອງດູດີອາ. ໂດຍ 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 ນີ້ເດ້. ບໍ່ໄດ້ມາສ່ອງເບິ່ງແຕ່ເຫິງດະ. ຂາຍນ້ຳກິນນ້ຳມື້ນີ້ເນາະ. ອັນນີ້ກໍສາວໂສດ ຂາຍນ້ຳກິນນ້ຳໄດ້ເຮັດໄດ້ຊະເນາະ. ຍ່າງມາເບິ່ງຄືກັນ. ໂອ້ ຍັງຫຼາຍຢ່າງຢູ່ເນາະ ອັນນີ້ເນາະ. ອັນນີ້ກໍໂລ່ງໄປເລີຍ. ອັນນີ້ກໍໂລ່ງບາດນີ້. ອຸກໃຈເດ້ຂ້ອຍບາດນີ້. ຮະ? ອຸກໃຈເດ້ຂ້ອຍຊິດອກ. ຍັງຂາດຫຼາຍເນາະ. ຄືທາງນີ້ ຄືແຕ່ທາງນີ້ແຫຼະ ກັບທາງນີ້ເດ້ ຄືຢູ່ທາງນີ້ກໍຄືຢູ່ຊັ້ນດາງ ດາງ. ໂອ້ ແຖວເທິງກຶກບຶງຢູ່. ໂພດດີໆເນາະ ເບິ່ງໂຕນີ້ຮອດບໍ່ມີໝ່ອງໃສ່ເລີຍ. ເທກະສອບເດ້ ເດ້ ໂອ້ເນາະ ລູກຄ້າດຽວເຂົ້າມານີ້ຄືບໍ່ມີສັງ ມາເປີດຮ້ານອີ່ຫຍັງນີ້ເນາະ. ຖືວ່າໂອເຄແລ້ວນີ້ ແຕ່ວ່າມັນບໍ່ມີເຄື່ອງຂອງມາລົງບາດນີ້ ມີງົບມາລົງນີ້ແຫຼະ ນີ້ກໍ ຄ່ອຍເປັນຄ່ອຍໄປ ມີແຕ່ຂອງວ່າງເປົ່າເນາະ. ຄ່ອຍເປັນຄ່ອຍໄປ ຈັກຍາມໃດຈະໄດ້ເຕັມຮ້ານ. ງາມຢູ່ເດ້ເນາະເຮີ້ຍ. ແມ່ປະກາດມໍລະນະ ເຮີ້ ຄົນຕາຍ. ແມ່ຖາມປ້ອມ ໃຜຕາຍ? ຄືວ່າຊື່ຄຳບໍ່? ໂອ້ ຊິໄດ້ເນາະ ທາງນີ້ເຮັດບຸນ ທາງນັ້ນກໍເສຍຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ບຸນປາງຍາມໃດ ຍາມໃດຄົນຕາຍ ຄູ່ກັນຕະຫຼອດບໍ່? ຄູ່ກັນຕະຫຼອດ. ບຸນໝ່ອງນັ້ນກະຄົນຕາຍ. ຊື່ຫຍັງ? ໂອ້ຍເນາະ. ບຸນຍາມໃດເອົາຄູ່ປາງເລີຍ. ເພິ່ນຫັນປາກເລີລົງໄປພຸ້ນເນາະ ມັນກໍເລີຍບໍ່ໄດ້ຍິນ. ລົມພັດລົງໄປພຸ້ນ ບໍ່ໄດ້ຍິນສຽງ. ໂອ້ຍ ເອົາຊະ ພີ່ນ້ອງເອີຍ ໄປຕາມນັ້ນລະ ຈັ່ງວ່າກັນ ເຮັດແນວໃດ. ບໍ່ມາກໍຢ່າເດີລູກເດີ ບໍ່ມາເດີ ນ້ຳ ນ້ຳລູກ. ໄປຊະພີ່ນ້ອງເນາະ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ດຽວຂໍອະນຸຍາດຕັດຫຍ້າອັນນີ້ກ່ອນ ບາດນີ້ພີ່ນ້ອງເອີຍ ຈັກເລັກຈັກນ້ອຍ ແລ້ວກໍຈັ່ງອາບນ້ຳອາບໃນ ແລ້ວກໍຊ່ວງແລງໆ ຈັ່ງໄປຕົ້ມໄປໂຮມ ໄປນັ່ງນຳກັນຢູ່ນີ້ແຫຼະ ງານບຸນແຈກເຂົ້າທາງພໍ່ບົວຈັນເນາະ ພີ່ນ້ອງເນາະ. ພົບເຈີກັນທີມງານຢູ່ນີ້ເນາະ ຕິດຕາມເບິ່ງນຳກັນ. ເອົາ ລຸ້ນຊົມນຳກັນເລີຍພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີເດີ.